ແມ່ຄ້າກຳລັງຂາຍປີກໄກ່ແລ້ວພີ່ນ້ອງເດີ ເຂົາຈະແລ່ນມາຂາຍຈັ່ງຊີ້ແຫຼະເດ້ ແລ່ນໃສ່ລົດມາຂາຍ ລົດກາງທາງເດ້ ແຕ່ແມ່ຄ້າ ມີແຕ່ແມ່ຄ້າຂາຍໄກ່ເດ້ ນະພີ່ນ້ອງນະ. ໂອ້ ຄັກໆໆ ລືມລາຄາແລ້ວ ຜົມຖາມລາຄາວ່າໂຕເທົ່າໃດ ປີ້ງເທົ່າໃດ ປີ້ງເທົ່າໃດເກາະ. ໄປມາ ມາແວ່ເພິ່ນແດ່ເດີ ມາອຸດໜູນເພິ່ນແດ່ເດີ. ຈັກຮ້ານຫຍັງເກາະ ລືມຊື່ອີກລະ. ຮ້ານແມ່ແດງ ສາມແຍກນາປົງ. ແມ່ຄ້າອັດທະຍາໄສດີ ລົມດີ ຍິ້ມເກັ່ງໆ ແຕ່ວ່າແຟນລາວບໍ່ຢູ່ຊື່ດອກ. ທີມງານບ້ານຊອນເຮົາອອກເດີນທາງສັນຈອນ ຮອດທາງແວ່ງນາປົງເນາະ ເມືອງຄົງ ຕະຫຼາດປີ້ງໄກ່. ສະບາຍດີເດີພີ່ນ້ອງເຮົາເບິດທຸກຜູ້ທຸກຄົນ ທີມງານຝັ່ງໂນ້ນຝັ່ງນີ້. ນາປົງ ນາປົງ ປີ້ງໄກ່ນາປົງ ລຳວົງສາລະວັນ ໄກ່ຂາວ ໂອ້ໂຫ ເດີພີ່ນ້ອງເດີ ປີ້ງໄກ່ ປີ້ງໄກ່. ມີແຕ່ຮ້ານປີ້ງໄກ່ບໍ່ນີ້? ປີ້ງເທົ່າໃດແມ່ຄ້າ? ໂຕ 120,000. ໂອ້ ເອົາໂຕປີ້ງໃໝ່ໆນີ້ເດີ. ໝໍຊິສຸກແລ້ວບໍ່? ບໍ່ ເພິ່ນຢາກໄດ້ໂຕໃໝ່ໆ ຮ້ອນໆ ໂຕໃໝ່ໆຈັ່ງຊີ້ນະ. ສາມຄົນ ເອົາໂຕໜຶ່ງກ່ອນ ໂຕໜຶ່ງ ແລ້ວກະມັນມີຫຍັງແດ່ແນວກິນ? ຕຳບັກຫຍັງ ຕຳບັກຫຸ່ງບໍ່? ຕຳບັກຖົ່ວບໍ່ ຕຳບັກຫຸ່ງ? ຕຳບັກຖົ່ວຊະ ສາມຄົນ. ກິນເຂົ້າ ແວ່ກິນເຂົ້າ. ນີ້ ແມ່ຄ້າ ແມ່ຄ້າຍິ້ມຫວານ. ຊື່ຮ້ານຫຍັງເດ? ຮ້ານແມ່ແດງ. ໄປກາຍມາແວ່ເດີພີ່ນ້ອງເດີ ຮ້ານແມ່ແດງ. ໂອ້ ມີແຕ່ປີ້ງໄກ່ເບິດແຖວນີ້. ເຫຼົ້າຂາວເມືອງຄົງ ປີ້ງໄກ່ນາປົງ ລຳວົງສາລະວັນ. ແມ່ຄ້າກຳລັງຂາຍປີ້ງໄກ່ແລ້ວພີ່ນ້ອງເດີ. ເຂົາຈະແລ່ນມາຂາຍຈັ່ງຊີ້ແຫຼະເດ້ ແລ່ນໃສ່ລົດມາຂາຍ ລົດກາງທາງເດ້ ແຕ່ແມ່ຄ້າ ມີແຕ່ແມ່ຄ້າຂາຍໄກ່ເດ້ ນະພີ່ນ້ອງນະ. ໂອ້ ຄັກໆໆ. ພຸ້ນທາງນັ້ນລົດ. ໂອ້ ບັນຍາກາດຮ້ອນເປັນຮ້ອນ. ລືມລາຄາແລ້ວ ຜົມຖາມລາຄາວ່າໂຕເທົ່າໃດ ປີ້ງເທົ່າໃດ ປີ້ງເທົ່າໃດເກາະ? 120,000. ນີ້ແມ່ຄ້າເພິ່ນ ແມ່ຄ້າຄົນງາມ ຍິ້ມງາມນະ. ໄປມາ ມາແວ່ເພິ່ນແດ່ເດີ ມາອຸດໜູນເພິ່ນແດ່ເດີ. ຈັກຮ້ານຫຍັງເກາະ ລືມຊື່ອີກລະ. ຮ້ານແມ່ແດງ ສາມແຍກນາປົງ ໂຕ 120,000 ເດີພີ່ນ້ອງເດີ. ແວ່ເພິ່ນແດ່. ແມ່ຄ້າອັດທະຍາໄສດີ ລົມດີ ຍິ້ມເກັ່ງໆ ແຕ່ວ່າແຟນລາວບໍ່ຢູ່ຊື່ດອກ. ສຸກແລ້ວບໍ່? ແມ່ນສຸກຕິ? ໃຄຈະໄດ້ຄັນໜຶ້ງກ່ອນບໍ່ ຫຼືວ່າໃດ? ປີ້ງສົດໆບໍ່? ປີ້ງດິບໆເລີຍບໍ່? ໂອ້ ປີ້ງດິບໆເລີຍ. ແມ່ນ້ຳຮ້ອນຕອນດົກຝົນຊື່ໆ. ໂອ້ ຫຼືວ່າເຂົາໜຶ້ງກ່ອນ ບໍ່ແມ່ນເນາະ. ແລ້ວກໍປີ້ງນີ້ງາມອີ່ຫຼີເນາະ. ຂ້ອຍອາໄສປີ້ງພິກດຸໆເລີຍເນາະ. ມາໃກ້ໄຟແຮງເນາະ. ເຫຼົ້າຂາວ ເຫຼົ້າຂາວ ທາງນີ້. ໂຕນີ້ຢາດອງບໍ່ນີ້ແມ່ຄ້າ? ໂດຍ ກ້ອມກ້ອຍຫຼອດຄອນ ກຳລັງເສືອໂຄ່ງ. ໂອ້ ມາພິລຶກແທ້. ກຳລັງເສືອໂຄ່ງ ກົມກ້ອຍຫຼອດຄອນ ຢາດອງນະພີ່ນ້ອງເດີ ບາຢອງ ບາຢອງ. ຕຳບັກຖົ່ວ ປີ້ງໄກ່ ນີ້ໆໆ ປີ້ງໄກ່ ປີ້ງໄກ່ ໂອ້ ຄັກແລ້ວ ຄັກແລ້ວເນາະ ເດໆ ນີ້ ຈັດໄປ ຈັດໄປ ມາເດີ ມາເດີ ກິນເຂົ້າທ່ຽງກັນເດີ. ສາວນ້ອຍຂາຍຂອງກິນ ຄິວລົດທ່າແຂກ ອາຫານເນາະ ໝູນຕິວໆໆໆ ຍິ້ມແດ່ຕິ ເດ້ ຜູ້ສາວນ້ອຍຍິ້ມ ສອງສ່ຽວ ມີແຕ່ແນວແຈບໆ ນະນີ້ ໄດ້ບໍ່ ເທົ່າໃດ? ຄິວລົດທ່າແຂກ ອອກເດີນທາງຕໍ່ ເປົ້າໝາຍ ຈຸດໝາຍຢູ່ຫີນບູນບໍ່? ຫີນບູນ ຫີນບູນ ເປົ້າໝາຍ. ເຂົ້າໄປແວ່ຕະຫຼາດ ທົ່ງນາມີ. ໄຂ່ກຸ້ງ ໄຂ່ກຸ້ງ. ຕະຫຼາດທົ່ງນາມີ. ລອງເລາະເບິ່ງກ່ອນເດີ ເຈົ້າຮູ້ຈັກທາງ ມີຫຍັງ? ຕະຫຼາດດັງບໍ່? ນະ ບໍ່ທັນໃສ່ ບໍ່ທັນປາ ມັນບໍ່ມີເນາະ ມັນບໍ່ມີ ບໍ່? ໂອ້ ບໍ່ທັນມີຕະຫຼາດບໍ່? ເຈົ້າ ບໍ່ແຫຼະ ເບິ່ງຊື່ໆນີ້ແຫຼະ ນີ້ຖາມເນາະ ຖາມເບິ່ງຊື່ໆນີ້ແຫຼະ. ນີ້ເພິ່ນຂາຍສັດປ່າຢູ່ ບໍ່ມີເນາະ ບໍ່ມີແລ້ວ ບໍ່ມີແລ້ວ ແຕ່ກີ້ມີຢູ່ ດຽວນີ້ບໍ່ມີ. ທາງເມືອ ຕະຫຼາດທາງເມືອເດ້. ໂອ້ຍ ມີດອກສັດປ່າ ຈັກບໍ່ຫາໄດ້ໂດນບາງມື້. ອໍ ບໍ່ມີຕະຫຼາດສັດປ່າ ບໍ່ມີ ບໍ່ມີ. ມາຖາມຫາສັດປ່າ ບໍ່ມີ ມີເດ້ ມີແຕ່ສັດປ່ານີ້ແຫຼະ. 150,000 180,000 ກຸ້ງ ໄປຊື້ທາງໃດກໍໄດ້ ສົດເນາະ ສົດບໍ່ສົດນະ. ແຈ່ວຫຍັງຈ້ະ? ເອົາຫຍັງ? ເອົາຫຍັງ? ເອົ້າ ໄປເຕະຖິ້ມລາວບາດ ຈະຫາຍວ່າ ມາພີ່ນ້ອງ. ລົດຕັກມາ ລົດຕັກ ມາທ່ຽວຕົວເມືອງທ່າແຂກ ບັນຍາກາດທາງເມືອງທ່າແຂກ ວົງວຽນ ວົງວຽນນັ້ນນະ ຈອມທາດອັນຫຼວງນ້ອຍ ພະຍານາກຫຼາຍອົງ. ໄປທາງນີ້. ມາແວ່ຕະຫຼາດແຄມທາງນະ ແມ່ຄ້າເພິ່ນແປັບໆໆໆໃສ່ຢູ່ພີ້ນີ້ ເດ້ໆໆ ເຊັດໂລດຈ້າ. ໂອ້ໂຫ ຈອດ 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 ຈອດ. ລົງແວ່ ລົງແວ່ແມ່ຄ້າກ່ອນ. ນ້ຳປານ ໂຄກ ໂຄກ ນ້ຳປານ. ໂອ້ ພີ່ນ້ອງ ສຸດສາຍຫູສາຍຕາ. ເອົາມາຕິ ບໍ່ຊື້ບໍ່? ອ້າວ ມັນເປັນຫຼາຍແທ້. ແມ່ນເບິດບໍ່ນີ້ກັນ? ຂາຍຫຍັງແດ່ໄດ້ໄປໃສ? ຮະ? ຄົນລະຮ້ານບໍ່ນີ້? ຮ້ານຈະໄດ້ຮ້ານຈ້ະ ບໍ່? ບ້ານກົກໂກມ ນ້ອງບ້ານ ໂອ້ ສຸດຍອດ. ເອັນບໍ່ນີ້ແມ່ນຫຍັງ? ໜັງງົວ. ອັນນີ້ຖົງເທົ່າໃດນີ້? 50. ໂອ້ 50 50 50. ຂະໜົມປານໄດ້ຂາຍເທົ່າໃດ? ເອົາ ບັນຍາກາດກໍໄດ້ສິ ນີ້ພີ່ນ້ອງເດີ ຕະຫຼາດແຄມທາງທ່າແຂກ ຕະຫຼາດໝ່ຳ ຕະຫຼາດຫຍັງເຂົາເອີ້ນນີ້? ຕະຫຼາດຫຍັງເຂົາເອີ້ນ? ຕະຫຼາດຂະໜົມປານ. ໂອ້ ຄັກໆໆ ຕະຫຼາດຂະໜົມປານທ່າແຂກ. ເອົາອັນນີ້ເດີ ເທົ່າໃດຫັ້ນ? 50 ມັນຈັກອັນ 50? ຫົກມັດ. ເອີ ເອົາອີກ 50 ແລ້ວກໍເອົາຕົວນັ້ນ ເອີ 200,000. ມາຊື້ຂະໜົມປານພີ່ນ້ອງເດີ. ໂອ້ ຕອນນີ້ເຮົາອອກມາຈາກທ່າແຂກ ກຳລັງຮອດເຊໂນ ເຊລາໂນ ເຊລາໂນ. ມາຫາດຳນາໂນນແຖວນີ້ບໍ່? ເຫັນເຂົາວ່າດຳນາໂນນທ່າແຂກ ເອີ ນັ້ນ ເຊໂນ ສາວເຊໂນ. ປ້ຳນ້ຳມັນບໍ່ນີ້? ໂອ້ຍ ປ້ຳໃຫຍ່ແທ້ ປຕທ ປາຕິໂທ. ປາຕິໂທ ກຳລັງຊິເດີນທາງ ຈຸດໝາຍປາຍທາງປາກເຊ. ວານນີ້ຂຶ້ນມາ ມື້ນີ້ກັບເມືອ. ຈະຊິໄປຮອດນາປົງນີ້ ໄປແວ່ກິນປີ້ງໄກ່ໃຫຍ່ຄືເກົ່າ. ສັ່ງໄວ້ສາມໂຕ. ແລ້ວຈະໄດ້ໄປເຈີກັນຢູ່ທີ່ນາປົງອີກ. ຕອນນີ້ກັບມາຮອດນາປົງ ຕະຫຼາດປີ້ງໄກ່ແລ້ວພີ່ນ້ອງ. ຕະຫຼາດປີ້ງໄກ່ ແວ່ປີ້ງໄກ່ ຈື່ຮ້ານໄດ້ຢູ່ບໍ່? ເອີ ວ່າແລ້ວບໍ່ໄດ້ປີ້ງຊ້ຳມື້ນີ້. ເອີ ປີ້ງຢູ່ນັ້ນ ເອົາໄປຈື່ຊ້ຳ. ປີ້ງໄກ່ ປີ້ງໄກ່ນາປົງ ວົງສາລະວັນ. ເອີ ຖາມລາວບໍ່ນີ້ ບໍ່ນີ້ ເອົາບັກໄກ່ໄປຕິ ຮະ ແລ້ວກໍເອົາອີກແລ້ວ ເອົາໄກ່ຄືເກົ່າ. ປີ້ງໄກ່ ປີ້ງໄກ່. ເມືອງຄົງເຊໂລນທີ່ຮັກ. ນີ້ເຫຼົ້າຂາວ. ມີຫຍັງແດ່ໂຕນີ້ນີ້ ຊື່ມັນ? ກຳລັງເສືອໂຄງກັບກຳກ້ອຍຫຼອດຄອນ. ກຳລັງເສືອໂຄງ ເຈົ້າເອົາສອງໂຕ ກຳກ້ອຍຫຼອດຄອນ. ຖ້າຈະເອົາເມືອອຸ່ນກໍໄດ້ເນາະ. ເອົາມາອຸ່ນຢູ່ພຸ້ນເນາະ. ຢ້ານມັນເປັນເຫື່ອ. ໄກ່ຄົນລະຖົງເດີ ໄກ່ຄົນລະເຈົ້າ. ແວ່ຊື້ໄກ່ຝາກໄວ້ ກິນຢູ່ນີ້ໄດ້ບໍ່? ກິນໄດ້ແລ້ວ ລົງມາກໍກິນ ກິນຊະ. ເອີ ນ້ອຍ ມັນລຸ້ນໃຫຍ່ສ່ຳກັນ. ແສນໄປເບິດ ໄປຈົນເມື່ອຍ ໄດ້ເງິນ 200,000. ເບິດ ບໍ່ເຫຼືອ ບໍ່ວ່າແຕ່ເຫຼືອ ອັນເບິດ ຄັກເບິດແນ່ ກັບມາໝ່ອງເກົ່າ ມາປາກເຊເຮົາບາດນີ້. ກ່. ສາມຄົນເດີລະ ແຈ່ວ. ໄກ່ເມືອງຄົງ ປີ້ງໄກ່ ມີຊີ້ນກວາງ ຊີ້ນຟ້ານີ້ເນາະ. ອັນນີ້ແມ່ນຫຍັງກັນ? ອັນນີ້ກວນໝາກຂາມ ອັນນີ້ກວນໝາກນັດ. ໂອ້ ກວນໝາກນັດ ກວນໝາກນັດ ກວນໝາກຂາມ. ນ້ຳອ້ອຍ ນ້ຳຕານ. ໂອ້ ແຍ່ກັນ ເຂົາຈະແຍ່ກັນນະ. ໂອ້ ເຂົາແລ່ນກັນທົ່ວກອງກະດີເນາະ. ເຂົາຈະແລ່ນມາຂາຍເຄື່ອງ ຂາຍປີ້ງໄກ່. ເປັນພາບຊິນຕາລະ ຢູ່ກາງເຮົາ ສະຫວັນວຽງຈັນ ລົດວຽງຈັນນະ. ເດີນທາງຕໍ່ ໂອ້ໂຫ ສົມມົວ ເຮົາຈະເດີນທາງຕໍ່ ອອກຈາກນາປົງ ມຸ່ງສູ່ປາກເຊ. ກິນເບິດມື້ກໍບໍ່ເບິດພີ່ນ້ອງເອີຍ ປີ້ງໄກ່ຊະມັນຫຼາຍ ກິນຕະຫຼອດປີ ບໍ່ມີເບິດ.